ງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຊົນຕົວຕາຍຕ້ານທານສັດຕູ ຊອຍເສບສູ່ເລືອດເນື້ອແຊບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາສາສະໜາແຕ່ບູຮານມາຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ເຮົາອີລົບຮວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ ແຜ່ນດິນລາວຮຽກຫາ. ເຮົາເປັນຊາຍໄວຫຼາຍ ຊາຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກລຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກຫຼືມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ. ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສະໜາ ແຕ່ບູຮານມາຮັກ ນວາຍ ສູ້ຈົນຕົວຕາຍ ຕ້ານທານສັດຕູ ຊອຍເສບສູ່ເລືອດເນື້ອເສບເຮົາ ຟື້ນຟູພູເຮົາ ບັນເທົາທຸກກັນ ຮັກສາທັດສາສະໜາແຕ່ບູຮານ ມາຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ເຮົາອີລົບຫວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍ ຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເຮົາ ຟື້ນຟູພູເຮົາ ບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເຮົາ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີທຸກທ່ານ ພີ່ນ້ອງລູກຫຼານທຸກຄົນທີ່ເຂົ້າມາຮັບຟັງຮັບຊົມໃນເວລານີ້ເນາະ. ສະບາຍດີພີ່ນ້ອງລູກຫຼານລາວໄທຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. Good morning to everyone. Bienvenue à toutes et à tous. ມາພົບມາພໍ້ກັນອີກແລ້ວພີ່ນ້ອງ ທຸກໆເຊົ້າ ເກືອບວ່າທຸກເຊົ້າພີ່ນ້ອງ ທີ່ຈະມາເລົ່າຂ່າວ ຫຼືວ່າວິພາກວິຈານຂ່າວສູ່ພີ່ນ້ອງເຮົາຟັງເນາະ. ສະບາຍດີທຸກທ່ານເດີພີ່ນ້ອງເດີ. ເຊີນເດີ ເຊີນພີ່ນ້ອງເຮົາເຂົ້າມາ ຖ້າໄດ້ຍິນສຽງດີກໍບອກເດີພີ່ນ້ອງເດີ ແປວ່າສຽງແຈ້ງບໍ່ແຈ້ງ ແຕ່ປາກົດວ່າມັນຄົງຈະແຈ້ງຢູ່ເນາະ ສຽງຄົງຈະແຈ້ງຢູ່ເນາະ. ໂອເຄ ຕໍ່ໄປເລີຍພີ່ນ້ອງ ປະເດັນເຮົາໃນມື້ນີ້ ເຮົາຈະສື່ສານເຖິງຄົນລາວໃນປະເທດ ສ່ວນຄົນລາວນອກປະເທດຫັ້ນ ເຮົາກໍຈະສື່ສານໄປຄືກັນພີ່ນ້ອງ. ສະບາຍດີອ້າຍຍົນເນາະ ສະບາຍດີ. ສື່ສານເຖິງລູກຫຼານໃນປະເທດ ຜູ້ທີ່ເຂົາເຈົ້າຖືກປິດຫູບັງຕາ. ເຮົາຈະໂທດແຕ່ເຂົາຢ່າງດຽວກໍບໍ່ໄດ້ເນາະ ເພາະເຂົາຖືກປິດຫູບັງຕາ. ລູກຫຼານທີ່ເກີດມາອາຍຸ 10 ກວ່າປີຂຶ້ນມາຫາ 20 ປີນີ້ ບໍ່ຈັກຫຍັງເລີຍ. ເຂົາຂຽນຕອບຂ້າພະເຈົ້າມາວ່າ ເຈົ້າຊີວິດເປັນຂີ້ຂ້າອາເມລິກາວ່າຊັ້ນ. ເຈົ້າຊີວິດລາວທີ່ຜ່ານມານະເປັນເຈົ້າຂີ້ຂ້າອາເມລິກາ. ຂີ້ຂ້າເປັນແບບໃດ ເຂົາກໍບໍ່ຮູ້ຈັກອີກວ່າຂີ້ຂ້າແບບໃດນະ. ພວກຂ້າພະເຈົ້າທີ່ເປັນຄົນທີ່ວ່າໜີມາຢູ່ອາເມລິກາ ມາຢູ່ການາດານີ້ ກໍບໍ່ໄດ້ເຄີຍຄິດວ່າເປັນຂີ້ຂ້າ ບໍ່ໄດ້ເຄີຍຄິດວ່າເປັນຂີ້ຂ້າອາເມລິກາເລີຍໃດ໋ພີ່ນ້ອງ. ດັ່ງນັ້ນຈຶ່ງຢາກບອກລູກບອກຫຼານວ່າ ພວກເຈົ້າໄປເອົາຄວາມເວົ້າມາແຕ່ໃສ? ຄຳວ່າເປັນຂີ້ຂ້າມັນເປັນແບບໃດ? ຮູ້ຈັກບໍ່ຂີ້ຂ້າ? ສະບາຍດີ ດາດູເນາະ. ອະທິບາຍເບິ່ງດູຄຳວ່າຂີ້ຂ້າ. ມັນມີເດັກຜູ້ຍິງລາວຄົນໜຶ່ງ ຊື່ວ່າລິນດາ ມີໄຊ ຂຽນເຂົ້າມານີ້ຢູ່ທາງຫຼັງນີ້ນະ ລິນດາ ມີໄຊ ຢູ່ເມືອງລາວ ເປັນຜູ້ຍິງ. ແຕ່ວ່າເລື່ອງການເມືອງນີ້ ແປວ່າເພິ່ນຊັງອາເມລິກາ ຊັງພະເຈົ້າຊີວິດຫຼາຍ ຊັງຫຼາຍ ທັງກຽດທັງຊັງ ຂ່າວໃດກໍແປວ່າອາເມລິກາບໍ່ດີໂລດ. ຄົນລາວທີ່ໜີມານີ້ບໍ່ດີໂລດ ເຈົ້າຊີວິດບໍ່ດີໂລດ. ພີ່ນ້ອງເບິ່ງຄວາມດີກັບຄວາມບໍ່ດີໃສ່ກັນເບິ່ງດູ. ຄົນລາວທີ່ໜີມາຢູ່ອາເມລິການີ້ ແທນທີ່ເຂົາຈະໄດ້ຮັບຜົນກະທົບ ເປັນທຸກເປັນຍາກຫັ້ນນະ ເຂົາລະມີຢູ່ມີກິນ ເຂົາລະມີບ້ານມີເຮືອນ ເຂົາລະມີລົດມີລາງ ເຂົາລະຮັ່ງລະມີ. ແຕ່ວ່າໃນສາຍຕາຂອງລູກຫຼານທີ່ເກີດໃໝ່ໃຫຍ່ລຸນນັ້ນ ພັກລັດມັນສອນ ມັນສອນໃຫ້ກຽດຊັງ ມັນສອນໃຫ້ຊັງອາເມລິກາ ແຕ່ວ່າມັນນັ້ນໄປຂໍເງິນອາເມລິກາເດ້ລະ ເຫັນບໍ່ລະ? ອັນນີ້ພີ່ນ້ອງຕ້ອງເບິ່ງເດີ. ສະບາຍດີນ້ອງທະນາພອນ. ມັນສອນໃຫ້ກຽດຊັງພະເຈົ້າຊີວິດ ແຕ່ລັດຖະບານພັດໄປນົບເຈົ້າຊີວິດ ກາບເຈົ້າຊີວິດ. ເອົ້າ ຊິບໍ່ກາບຈັ່ງໃດ? ພະເຈົ້າຊີວິດປະເທດໃດມາ ມັນກໍກາບ ມັນຊິບໍ່ກາບຈັ່ງໃດ? ມັນກາບຮອດຕີນພຸ້ນນະ ເພາະມັນຢາກໄດ້ເງິນເຂົາ. ນີ້ ຢູ່ໃສມັນບໍ່ມັກພະເຈົ້າຊີວິດຫັ້ນນະ? ບໍ່ມີ ມັນບໍ່ມີເລີຍພີ່ນ້ອງ. ດັ່ງນັ້ນພີ່ນ້ອງຈັ່ງເບິ່ງດູ ມັນວ່າເຈົ້າຊີວິດລາວບໍ່ດີ. ສະບາຍດີນ້ອງລັດດາວອນ. ເຈົ້າຊີວິດລາວເປັນຂີ້ຂ້າອາເມລິກາວ່າຊັ້ນ ມັນວ່າ. ຂ້າພະເຈົ້າກໍເລີຍຕອບຄືນໄປວ່າ ລິນດາ ເຈົ້າໄປເອົາຄວາມເວົ້າມາແຕ່ໃສ? ເຈົ້າໄປຮຽນມາແຕ່ໃສ? ຜູ້ໃດບອກເຈົ້າວ່າເຈົ້າຊີວິດເປັນຂີ້ຂ້າອາເມລິກາ? ເຈົ້າຊີວິດເພິ່ນປົກປ້ອງປະເທດລາວມາ ໃຫ້ມີແຜ່ນດິນລາວທີ່ເຮົາຢູ່ນີ້ນະ ຊື່ວ່າປະເທດລາວລ້ານຊ້າງນີ້ນະ. ເຂົາບໍ່ໄດ້ເປັນຂີ້ຂ້າອາເມລິກາ. ອາເມລິກາໄປຢູ່ລາວ ດຽວນີ້ກໍໄປສອນລັດຖະບານລາວໃນການບໍລິຫານປະເທດຄູ່ມື້ນີ້ນະ. ເສດຖະກິດເຂົາໄປສອນ ແມ່ນອາເມລິກາໄປສອນ. ແຕ່ນາງລິນດາໄປນອນຕາຍຢູ່ໃສ? ຂໍໂທດເດີຫຼ້າເດີ. ລິນດາ ມີໄຊ ຈະໄປນອນຕາຍຢູ່ແຈໃດ? ພວກເຂົາມີເງິນມີຄຳ ເຂົາໄປຮຽນນຳອາເມລິກາ ເຂົາມີຢູ່ມີກິນຫັ້ນນະ. ເຫັນບໍ່ລະ? ຂໍໂທດເຈົ້າຫຼາຍໆເດີ ທີ່ເຈົ້າຫູໜວກຕາບອດກະດັກກະເດຍບໍ່ຍອມຟັງ. ແຕ່ວ່າເດັກນ້ອຍລຸ້ນນີ້ຖືກລ້າງສະໝອງຕັ້ງແຕ່ນ້ອຍມາແລ້ວ. ເຂົາຈະບໍ່ຟັງໃຜ. ເຂົາຈະຊູຊີໄປໜ້າດຽວນັ້ນແຫຼະ. ເຂົາຮ້ອງວ່າຖືກລ້າງສະໝອງ ຖືກ brainwash ພວກນີ້ນະ. ສະບາຍດີ ແອນດຣູ. ດັ່ງນັ້ນເຂົາຈະເໝືອນນັ່ງກົບຢູ່ໃນນ້ຳສ້າງ ຖຽງເອົາເປັນເອົາຕາຍວ່າ ດາວຢູ່ທ້ອງຟ້າສາມດວງນັ້ນແຫຼະ. ແຕ່ວ່າກົບຢູ່ນອກນ້ຳສ້າງ ຢູ່ຕາມທົ່ງໄຮ່ທົ່ງນາ ມັນເຫັນເຕັມຟ້າ ເຫັນດາວເຕັມຟ້າ. ມັນເປັນແບບນີ້ພີ່ນ້ອງ. ດັ່ງນັ້ນ ນາງລິນດາ ມີໄຊນີ້ບອກວ່າ ຂ້າພະເຈົ້າຕອບໄປວ່າ ເຈົ້າຊີວິດເພິ່ນກິນບ້ານກິນເມືອງບ່ອນໃດ? ເພິ່ນມີເຮືອນຈັກຫຼັງ? ເພິ່ນມີບ້ານຈັກຫຼັງ? ເພິ່ນມີເງິນຈັກລ້ານໃນທະນາຄານ? ເພິ່ນວ່າຍ້ອນມັນເປັນຂີ້ຂ້າອາເມລິກາ ມັນຈັ່ງບໍ່ມີຫຍັງ ເພິ່ນວ່າ. ຄຳຕອບຂອງມັນເດ້ ມັນໜ້າດ້ານໜ້າຊູຊີປານນັ້ນເດ້ພີ່ນ້ອງ. ເອົາເຫດເອົາຜົນບໍ່ມີ. ແລ້ວຊັ້ນຄົນລາວທີ່ໜີມານີ້ 2 ລ້ານຄົນນີ້ນະ ຄົນລາວທີ່ໜີມາຢູ່ໃນຕ່າງປະເທດ 2 ລ້ານຄົນນີ້ ເຂົາເປັນຂີ້ຂ້າອາເມລິກາເບິດວ່າພີ່ນ້ອງ. ເຂົາເຮັດຫຍັງເຂົາເປັນຂີ້ຂ້າອາເມລິກາ? ເປັນຫຍັງລັດຖະບານລາວຈະມາຮ້ອງ ບັກຫ່ຽມພົມມະຈັນຈະມາຮ້ອງໃຫ້ຄົນລາວກັບປະເທດ? ມຶງຮ້ອງໄປຫາເສື້ອແຕກໄປຊັງ ຄັນວ່າເຂົາເປັນຂີ້ຂ້າອາເມລິກາ. ບັກຫ່ຽມ ບັກບ້າ ມຶງໄລ່ຂ້າໄລ່ແກງເຂົາແລ້ວ ຊິມາຮ້ອງເຂົາກັບຄືນ. ໃຜຊິເຊື່ອຫົວມຶງ? ລັດຖະບານແຕ່ງໃຫ້ບັກຫ່ຽມ ບັກຫ່ຽມພົມມະຈັນ ອະດີດທູດລາວປະຈຳວໍຊິງຕັນ ອອກໂລງມາເປັນແນວລາວສ້າງຊາດ, ອອກໂລງມາເປັນຄະນະກຳມະການຂົນຂວາຍຮຽກຮ້ອງໃຫ້ຄົນລາວກັບປະເທດ, ກັບຄືນມາສ້າງມາສາ. ເອົ້າ ເຂົາເປັນຂີ້ຂ້າອາເມລິກາ ເຂົາຊິໄປສ້າງສາແນວໃດນຳເຈົ້າ? ເຫັນບໍ່ລະ? ຄັນວ່າເຂົາເປັນຂີ້ຂ້າອາເມລິກາ ເຈົ້າຄືມາງໍ້ເຂົາ? ເຈົ້າຄືມາຂໍຮ້ອງເຂົາໃຫ້ກັບປະເທດໄປສ້າງໄປສາ? ເຈົ້າກໍສ້າງຕິບ້ານເຈົ້າ. 50 ປີມາແລ້ວ ເຈົ້າເຮັດຫຍັງຢູ່? ເຈົ້າຊິຕາຍບໍ່? ເຈົ້າຈັ່ງບໍ່ໄດ້ສ້າງນະ, ຈັ່ງສ້າງໜີ້ ສ້າງແຕ່ໜີ້ແຕ່ສິນຫັ້ນນະ. ເຫັນບໍ່ລະ? ມາຕົວະຄົນລາວນອກປະເທດ, ມາປຸກລະດົມນຳວັດນຳວາ, ມາປຸກລະດົມນຳສັງຄົມໃຫ້ກັບປະເທດ, ໃຫ້ຄືນໄປສ້າງໄປສາ. ຂ້າພະເຈົ້ານີ້ບໍ່ເຊື່ອດອກ. ຜູ້ໃດໄປກ່ຽວພັນກັບລັດຖະບານລາວນີ້ ຂ້າພະເຈົ້າວ່າເປັນສັດຕູຂ້າພະເຈົ້າໃດ໋. ມັນແກ້ໄຂບໍ່ຕົກໃດ໋. ຫຼາຍຄົນຢາກໃຫ້ຂ້າພະເຈົ້າຖືກຕ້ອງປອງດອງກັບຄົນທີ່ວ່າແລ່ນນຳລາວແດງນີ້ ຂ້າພະເຈົ້າຖືກບໍ່ໄດ້. ຂ້າພະເຈົ້າບອກເລີຍ ຖືກບໍ່ໄດ້. ມັນຄົນລະແນວທາງ. ໄປຢູ່ໃນວັດ ຂ້າພະເຈົ້າກໍບໍ່ເວົ້ານຳ ບໍ່ຈັບມືດຽວນີ້ນະ. ເຮັດໜ້າງ່ອມຢູ່ພີ່ນ້ອງ. ບິດເບືອນພວກນີ້ນະ. ມັນໄປແລ້ວ ມັນລົງເລິກແລ້ວ ມັນຊິຕາຍແລ້ວ ມັນບໍ່ມີແນວເຮັດແລ້ວ ມັນໄປເປັນສັດຕູແລ້ວ ມັນເປັນສັດຕູຂອງປະຊາຊົນ. ລັດຖະບານເປັນສັດຕູຂອງປະຊາຊົນ. ບັກໜ້າແຫຼ ບັກໜ້າແຫຼມ.